ຕິພີ່ນ້ອງໃນບ້ານນີ້ມີຢູ່ບໍ່ນີ້? ມີ ມີແຕ່ພີ່ນ້ອງຫ່າງໆ ບໍ່ແມ່ນພີ່ນ້ອງອີ່ຫຼີ. ພີ່ນ້ອງຫ່າງໆ ພີ່ນ້ອງຫ່າງໆຊີ້ນະ ພີ່ນ້ອງຫັ້ນ ເຂົາຊິເວົ້າແລ້ວກໍບໍ່ມີດອກ. ໄລ່ເຊື້ອບໍ່ເຖິງກັນເນາະ. ໄລ່ເຊື້ອບໍ່ເຖິງກັນ. ຍາດຕິພີ່ນ້ອງແບບລູກປ້າລູກລຸງແບບນີ້ບໍ່ມີ? ບໍ່ ບໍ່ໄດ້ມີດອກ. ກໍເວົ້າຕົງໆຫັ້ນແຫຼະ. ບໍ່ມີອີ່ຫຼີ ບໍ່ໄດ້ຕົວະ ບໍ່ມີອີ່ຫຼີ. ໂຕຜູ້ດຽວເນາະ ຟັງເວົ້ານີ້. ໂດຍ. ລູກເຕົ້າກໍບໍ່ມີ. ລູກເຕົ້າກໍປະກັນຄືເວົ້າຫັ້ນແຫຼະ. ບໍ່ໄດ້ຕິດຕໍ່ກັນເລີຍ? ບໍ່. ກັບລູກກໍໄດ້? ບໍ່. ອໍ ຍັງບໍ່ທັນໄດ້ຖາມຫາຢູ່. ເຈົ້າກໍຄິດຮອດລາວຢູ່ບໍ່ ລູກຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຄິດຮອດຢູ່ບໍ່? ກໍຄິດຮອດຢູ່ແລ້ວ. ຄັນສົມມຸດວ່າ ໂດຍ ພີ່ນ້ອງ ມາຮອດຈອດເຖິງບາດນີ້ ບ່ອນຢູ່ບ່ອນເຊົາຂອງເພິ່ນ ພໍດີວ່າມີຫຼວງພໍ່ ຫຼວງພໍ່ແກ້ວ ຫຼືວ່າຍ່າແກ້ວ ຢູ່ໃນວັດ ເພິ່ນວ່າແນະນຳໃຫ້ມາສຳພາດສັງກະລີ ຫຼືວ່າຜູ້ທີ່ກຳພ້າມາຢູ່ຜູ້ດຽວຢູ່ໃນປ່າ. ອັນນີ້ກໍຫຼວງພໍ່ເພິ່ນອີ່ຕົນ ເພິ່ນກໍເລີຍໃຫ້ມານອນຢູ່ນີ້ ເພິ່ນວ່າ ເພິ່ນບໍ່ຈັກແນວເຮັດເດ້ເນາະ ຄົນແບບວ່າບໍ່ມີບ່ອນເພິ່ງເນາະ. ນັ້ນເດ້ ເອົາບັດກໍເລີຍມາ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຫ່າງຈາກວັດກະໄກເຕີບພີ່ນ້ອງເອີຍ. ຈາກນີ້ມັນເຝົ້າປ່າຢູ່ນີ້ເລີຍພີ່ນ້ອງເອີຍ. ຈັກເພິ່ນກິນເຂົ້າກິນນ້ຳຈັ່ງໃດ ອັນນີ້ກໍໄດ້ ເພາະວ່າເຮົາກໍຍັງບໍ່ຮູ້ລາຍລະອຽດພີ່ນ້ອງເອີຍ. ມາຮອດກໍໄດ້ເນາະ ວ່າເລື່ອງລາວເປັນຈັ່ງໃດ ຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ຈັກປານໃດພີ່ນ້ອງເອີຍ. ເພາະວ່າທາງຫຼວງພໍ່ເພິ່ນຢູ່ໃນວັດນີ້ລະ ແນະນຳໃຫ້ມາສຳພາດເບິ່ງ ເທື່ອບຸນເພິ່ນມີ ຊົດຊ່ວຍນັ້ນຊ່ວຍນີ້ ມີຫຍັງຂາດເຂີນເນາະ. ທີ່ແນ່ໆລະກຳພ້າ ບໍ່ມີບ່ອນຢູ່ບ່ອນເຊົາ ກິນເຂົ້າກິນນ້ຳ ຈັກຢູ່ນຳໃຜຫັ້ນນາ. ເລື່ອງລາວກໍຊິເປັນຈັ່ງໃດກໍຕ້ອງໄປຟັງນຳກັນພີ່ນ້ອງເອີຍ. ໄປ ໄປເບິ່ງໄປຟັງນຳກັນເລີຍ ເພິ່ນກໍຢູ່ນີ້ແຫຼະ. ໝົນມາ ໝົນປ່າມາ ມາຢູ່ປ່າຢູ່ດອນຜູ້ດຽວພີ່ນ້ອງ ເປັນຕາຢ້ານ. ເຮົາກໍບຸກເຂົ້າມາເລີຍ ນຳທາງມາ. ນັ້ນເດ້ ບ່ອນຢູ່ບ່ອນ ເອົາ ສະບາຍດີພໍ່ລຸງ. ໂອ້ ຢູ່ຈັ່ງໃດກິນຈັ່ງໃດນີ້ ມານັ່ງກ່ອນ ລົມກັນກ່ອນ ຈັກເລັກຈັກນ້ອຍ. ໂອ້ ໝາບໍ່? ບໍ່ ບໍ່ ບໍ່. ຮະ ຂຶ້ນນັ່ງກ່ອນ. ບອກມັນນະແມ່ ໝາເຈົ້ານະ. ເອີ ເອີ ເຮົາເຄີຍຄົບດອກ. ອ້າວ ເປັນໃດພໍ່ລຸງ ສະບາຍດີ? ສະບາຍດີ. ຂໍໂທດເດີລຸງ ເປັນແນວໃດ ຊື່ສຽງລຽງນາມວ່າແນວໃດນໍນີ້? ພໍ່ວີ. ໂອ້ ຢູ່ໃນວັດແລ້ວ ມາຢູ່ນຳເພິ່ນ ບໍ່ມີເຮືອນມີຊານ ບໍ່ມີບ່ອນຢູ່ ອາໄສເພິ່ນຢູ່ ຢູ່ນຳ ແບບວ່າ ເລົ່າຕັ້ງແຕ່ຕົ້ນເລີຍ. ພໍ່ໃຫຍ່ນີ້ອາຍຸຈັກປີແລ້ວ? 50 ປາຍ 54 15 ແລ້ວ. ເປັນແນວໃດເລື່ອງລາວ ຄືມາຢືນຢູ່ໃນຈຸດແບບນີ້? ເລົ່າໃຫ້ຂ້ອຍຟັງແດ່ກວ່າ ເຈົ້າກໍໄດ້. ແຕ່ເກົ່າກໍເຄີຍຢູ່ບ້ານອັນນີ້ ບ້ານເທິງນີ້ ເຄີຍຢູ່ຕັ້ງແຕ່ມາຢູ່ ຢູ່ກໍຢູ່ແຕ່ຄາວອັນນັ້ນພຸ້ນແຫຼະ ແຕ່ເຫິງ ມາຢູ່ນຳອາວແຕ່ກີ້. ຮະ? ມາຢູ່ນຳອາວນຳອາແຕ່ກີ້ຫວາ. ເວົ້າແນວນັ້ນລະເປັນແນວໃດ? ອັນເລົ່າທາງຄອບຄົວເຮືອນຊານຍາດຕິພີ່ນ້ອງໄປໃສໝົດ ຄືມາຢູ່ຜູ້ດຽວແບບນີ້? ຄອບຄົວອັນ ວ່າກັນຊິວ່າແລ້ວ ພໍ່ແມ່ປະກັນ ກໍໄດ້ແຕ່ຂ້ອຍນີ້ແຫຼະ ພໍ່ເລີຍເອົາມານຳ ພໍ່ມາຢູ່ນຳ ແຕ່ກີ້ກໍຢູ່ແຖວນີ້ ແຖວບ້ານນາເຊິງ ບ້ານນີ້ແຫຼະ. ບັດນີ້ພໍ່ລາວກໍໄປຢູ່ບ່ອນເກົ່າ ໄປເລື້ອຍໆເດ້ ພໍ່ຂ້ອຍ ລາວກໍບໍ່ແມ່ນຄົນຢູ່ບ່ອນເກົ່າ. ແລ້ວລູກເມຍຂອງເຈົ້າເດ? ລູກເມຍກໍເຄີຍເອົາຢູ່ ເຄີຍເອົາລູກຜູ້ໜຶ່ງ ເຂົາກໍເລີຍປະກັນ ປະກັນແຕ່ເຫິງແລ້ວ ລູກຈົນໃຫຍ່ເຕີບແລ້ວ ລູກກໍດີ ຜູ້ຊາຍ ຜູ້ຊາຍລູກຜູ້ໜຶ່ງ. ລູກຜູ້ໜຶ່ງ ໂດຍ ຜູ້ຊາຍ. ແລ້ວມາຢູ່ນຳຫຼວງພໍ່ບໍ່ດຽວນີ້ເຈົ້າ? ຢູ່ນຳຫຼວງພໍ່ແລ້ວ ບໍ່ມີບ່ອນຢູ່ ຢູ່ວັດຊະກ່ອນ. ຢູ່ໄດ້ແຕ່ດົນແລ້ວບໍ່? ຢູ່ລາງເທື່ອກໍແຕ່ດົນເຕີບແລ້ວ 2-3 ປີແລ້ວ. ຢູ່ນີ້ຫັ້ນໃດ? ຢູ່ໃນນີ້ 2-3 ປີ. ອໍ ເພິ່ນ ເພິ່ນ ຄ່ຳກໍນອນນີ້? ນອນນີ້ ລາງເທື່ອກໍຂຶ້ນໄປນອນຢູ່ວັດນຳເພິ່ນ ອັນ ບັດເພິ່ນມີວຽກມີງານໄປ ເປັນມື້ເປັນສອງມື້ກໍຂຶ້ນໄປນອນເຝົ້າພຸ້ນ. ໂອ້ ວັດ ແລ້ວນອນຢູ່ນີ້ເນາະ? ນອນຢູ່ນີ້. ກາງເວັນກໍນີ້? ກາງເວັນກໍນອນ. ຕູບອັນນີ້ເພິ່ນເຮັດໃຫ້ບໍ່? ເພິ່ນລະເຮັດ ໄມ້ເພິ່ນຊື້ ເຮົາເຮັດ ເຮົາເຮັດເອົາ. ໄມ້ເພິ່ນຊື້. ກໍໜາວແລ້ວ ເຈົ້ານອນຜູ້ດຽວກາງຄ່ຳກາງຄືນແບບນີ້. ກໍບໍ່ໄດ້ໜາວປານໃດດອກ ພໍຢູ່ໄດ້. ພໍຢູ່ໄດ້ ບໍ່ໜາວດອກ ມື້ມັນບໍ່ໜາວແບບນີ້ນະ. ອໍ ໂດຍ ໂດຍ ໂດຍ. ໜອງປາຫຼວງພໍ່ບໍ່ນີ້? ໜອງປາເພິ່ນ ໜອງປາເພິ່ນ ໜອງປາລວມເບິດໃນບ້ານແຖວນີ້ຫັ້ນແຫຼະ ໜອງປາລວມ ໜອງປາວັດ ນຳກັນ. ອໍ ແບບວ່າມີງານບ້ານຫັ້ນນີ້ແລ້ວມາຕຶກກິນ. ມີງານໃນວັດໃນນັ້ນແຫຼະຄັບ ເພິ່ນກໍໃຫ້ເຂົາລົງ ຄັນຫາແນວກິນບໍ່ທັນ ເພິ່ນກໍໃຫ້ເຂົາຫານຳ ຫາປາ. ໂດຍ ໂດຍ ໂດຍ. ປາແຖວນີ້. ລູກເດ້ຢູ່ໃສຕອນນີ້ ປະກັນແລ້ວນະ? ລູກ ແມ່ປະກັນແລ້ວກໍແມ່ກໍໄປເຮັດງານຢູ່ທາງພຸ້ນແຫຼະ ທາງອື່ນພຸ້ນແຫຼະ ແລ້ວກໍລູກກໍໃຫຍ່ແລ້ວມັນກໍໄປນຳ ຢູ່ນຳແມ່. ໂອ້ ຢູ່ນຳແມ່ ປະກັນກໍໄປ. ຊ່າງເປັນເຈົ້າກໍໄດ້ເນາະ ມາຢູ່ຜູ້ດຽວ ຂ້ອຍຈັ່ງຮູ້ຈັກຫຼວງພໍ່ເພິ່ນແນະນຳມາ ເພື່ອໄດ້ຊົດຊ່ວຍເລັກນ້ອຍ ເພິ່ນວ່າ. ໂດຍ. ຄືຕູບຢູ່ກັບແຜ່ນຝານັ້ນນີ້ ເພິ່ນວ່າ. ເພິ່ນກໍບອກຢູ່ເດີ ມື້ອັນນັ້ນ. ຊ່າງເປັນອີ່ຫຼີເນາະພໍ່ລຸງ. ແລ້ວກິນເຂົ້າກິນນ້ຳໄດ້ ຢາກເຂົ້າເຈົ້າເຮັດແນວໃດນີ້? ໃນວັດນັ້ນແຫຼະ ເພິ່ນກິນນຳເພິ່ນນີ້ລະ ເຂົ້າເພິ່ນ ເຂົ້າເພິ່ນນັ້ນແຫຼະ ເຂົ້າໃນວັດ ເຂົ້າ ເປັນກາງເວັນແບບນີ້ເດ້ຊະ? ກາງເວັນນີ້ກໍ ມັນກໍເຫຼືອຢູ່ດອກເຂົ້າເພິ່ນນະ. ກາງເວັນລະ ຕອນແລງລະບໍ່ໄດ້ກິນບໍ່? ຕອນແລງກໍໄດ້ກິນຢູ່ ມັນເຫຼືອ ເຮົາກໍ ເພິ່ນບໍ່ເວົ້າບໍ່ຫຍັງດອກ ເພິ່ນ ເຮົາຢາກເຮົາກໍຈົ່ງໄວ້. ເອົາ ຢູ່ນຳເພິ່ນ ຄັນເຮົາບໍ່ຢາກເຮົາກໍບໍ່ຈົ່ງ. ຂອງເຂົ້າເພິ່ນເຫຼືອນັ້ນ ເຮົາຈົ່ງໄວ້ ບໍ່ກິນ ແນວກິນ ຈົ່ງໄວ້ ເຮົາຢາກ. ອັນນີ້ເນາະ ຢູ່ກັບໝາໂຕນີ້ແລ້ວເນາະ ເປັນເພື່ອນ. ແຕ່ວ່າບໍ່ຫຼາຍໂຕຢູ່ ຫຼາຍໂຕ ບໍ່ໄດ້ ລົງມາ. ເອີ ເອົ້າ ມີຮອດຄອກເປັດຄອກໄກ່ ຫຼາຍບໍ່ເປັດໄກ່? ບໍ່ ເຮັດຄອກຊື່ໆ ມີແຕ່ໄກ່ ໄກ່ແປດເກົ້າໂຕ. ເຮັດຄອກບັກໃຫຍ່ໆ ສອງຄອກນັ້ນ ໄກ່ແປດໂຕເກົ້າໂຕ. ແປດເກົ້າໂຕ. ໂອ້ ເຂົາບໍ່ໄດ້ເບິ່ງມັນອີ່ຫຼີ. ເພິ່ນລ້ຽງ ເຈົ້າເອົາຫຍັງເກືອມັນ ເອົາເຂົ້າວັດນະບໍ່? ເຂົ້າໃນວັດ ເຂົ້າແຫ້ງກໍຍັງເຫຼືອກັນ ເມື່ອວານ. ໂດຍ ໂດຍ ມາຢູ່ເປັນສັງກະສີ ເວລາໄປຫັ້ນໄປນີ້ກໍໄດ້ໄປນຳເພິ່ນຢູ່ບໍ່? ບໍ່ໄດ້ ເພິ່ນໃຫ້ຂ້າເຝົ້າ ຄົງບໍ່ມີຜູ້ເຝົ້າເດ້ ບັດເພິ່ນມີວຽກ ເພິ່ນກໍໃຫ້ຂ້າຢູ່ວັດ. ພໍ່ຕູ້ວີເນາະ. ຕໍ່ ຢ່າງເປັນນີ້ພໍ່ຕູ້ວີນີ້ ມາຢູ່ຜູ້ດຽວ. ຢູ່ໄປຜູ້ດຽວແຫຼະ ຢູ່ໄປຊັ້ນແຫຼະ. ແມ່ນລະ ຢູ່ໄປ ສາມເບິດບຸນໃຜກັນເນາະ. ໂດຍ. ເຈົ້າຮູ້ບໍ່ ເປະ ປ້າອອດ? ຮູ້ແຫຼະ ລາວກໍເຄີຍລົງມາອັນນັ້ນຢູ່ ລາວກໍເຄີຍລົງມາອັນວັດຢູ່ ລາວມາເລື້ອຍຢູ່ ລາວກໍ ເອີ ເຈົ້ານະເປັນຄົນບ້ານອັນນີ້ເລີຍບໍ່? ກໍບໍ່ໄດ້ເກີດໃນນີ້ ເຮົາມາຢູ່ແຖວນີ້ ຢູ່ແຕ່ຕັ້ງແຕ່ເປັນບ່າວພຸ້ນແຫຼະ ຕັ້ງແຕ່ເປັນບ່າວແລ້ວມາຢູ່ແຖວນີ້. ບ້ານໃດບ້ານເກີດເຈົ້າ? ທາງພຸ້ນ ທາງບ້ານອັນນັ້ນ ທາງບ້ານເຫຼົ່າໜອງໄຮ ບ້ານພໍ່ ແມ່ນບ້ານຂ້ອຍດອກ ບ້ານພໍ່. ບ້ານພໍ່ບ້ານແມ່ເຈົ້ານະເນາະ? ບ້ານພໍ່ບ້ານແມ່ທາງພຸ້ນແຫຼະ. ພໍ່ແມ່. ເລີຍເລ່ລ່ອນພະເນຈອນມາ. ບໍ່ໄດ້ແມ່ນມາຜູ້ດຽວ ມານຳພໍ່ ພໍ່ລະເອົາມາແຕ່ກີ້. ອ້າວ ແລ້ວມູນມັງພໍ່ເດ້ ເຈົ້າບໍ່ໄດ້ສືບຕໍ່ບໍ່? ມູນມັງລາວບໍ່ມີ ມູນມັງພໍ່ນຳມັນນີ້ບໍ່ມີ. ບໍ່ມີ? ບໍ່ ມູນມັງລາວອັນຢູ່ພຸ້ນແຫຼະ ປັນ ພີ່ນ້ອງລາວປັນໃຫ້ ລາວກໍຂາຍແຕ່ເຫິງແຫຼະ ຢູ່ບ້ານລາວ ລາວຂາຍເບິດແລ້ວ ນ້ອງປັນໃຫ້ນີ້ ມາຢູ່ຊື່ໆລະ. ລາວຂາຍເບິດ ພໍ່ຂ້ອຍນະ ເຂົາປັນໃຫ້ ລາວກໍຂາຍ. ແບບວ່າຮ່າງກາຍແມ່ນຫຍັງເຈົ້ານີ້ກໍແຂງແຮງດີເນາະ. ຍັງພໍເຮັດໄດ້ຢູ່ດອກ ເຮັດວຽກເງິນດົນໄດ້ສ່ຳໜຶ່ງກໍໄດ້ຢູ່ ບໍ່ແມ່ນວ່າຊິນັ້ນດອກ. ບໍ່ໄດ້ ຄັນສົມມຸດມີຄົນຈ້າງຫັ້ນຈ້າງນີ້ ເຈົ້າບໍ່ໄດ້ໄປບໍ່? ໄປ. ຮະ? ໄປຄືກັນ. ມັນ ໄປກ່ຽວເຂົ້າ ນັ້ນ ດຳນາກໍໄປເດ້. ຍາມດຳນາເຂົາຈ້າງກໍໄປ. ເຈົ້າເອົາເງິນໄດ້ໃສໃຊ້ຄູ່ມື້ນີ້ ຊື້ຫັ້ນຊື້ນີ້ກິນ? ເງິນກໍບໍ່ໄດ້ຊື້ດອກ ຂອງກິນ ຂອງເຮົາຢູ່ນຳຍາຄູ ກິນນຳເພິ່ນ ເຂົ້ານ້ຳ. ບໍ່ໄດ້ຊື້ດອກ ເປັນເຂົ້ານ້ຳນຳເພິ່ນ. ເຫຼົ້າ ຢາປາປີ້ງ ຢາສູບແບບນີ້ເດ້? ຢາສູບກໍ ຄັນເຮົາບໍ່ມີອີ່ຫຼີ ເພິ່ນກໍຂໍນຳເພິ່ນ ເພິ່ນກໍໃຫ້ຢູ່ ດຳຊີຢາສູບແລ້ວແຫຼະ ເພິ່ນກໍໃຫ້ສ່ຳນັ້ນແຫຼະ. ມັນກໍບໍ່ໄດ້ໃຫ້ນັ້ນ ໃຫ້ພໍດີ ເຮົາຊື້ຢາສູບຢາຫຍັງ ນັ້ນ ລາວຢູ່ນຳເພິ່ນຢູ່ນີ້ ເຮັດວຽກນຳວັດນຳນັ້ນແຫຼະ ຕື່ນມາກໍ ຄ່ຳມາກໍປັດກວາດນຳຫັ້ນແຫຼະ ວັດນຳເພິ່ນ. ບໍ່ໄດ້ກິນເຂົ້າເນາະ. ບໍ່ໄດ້ກິນເຂົ້າແລ້ວ ໄປຢູ່ບ່ອນອື່ນບໍ່ມີບ່ອນຢູ່ບາດນີ້. ເວົ້າງ່າຍ ບໍ່ມີບ່ອນຊິເພິ່ງນະເນາະ. ບໍ່ມີແລ້ວ ລູກກໍລູກຜູ້ດຽວ ແມ່ມັນຢູ່ນຳແມ່ພຸ້ນລະ. ໄດ້ອາໄສວັດ. ເລີຍບໍ່ຈັກບ່ອນຢູ່ ຢູ່ໃນວັດນຳເພິ່ນນະ ໃຄແນ່ເພິ່ນບໍ່ມັກຮ້າຍ ບໍ່ຮ້າຍບໍ່ນັ້ນປານໃດນະ ຜູ້ ຍາແກ້ວນີ້ເນາະ. ໝູ່ກັບເພິ່ນ ຍ້ອນເຈົ້າລົງມາວັດນີ້ ເພິ່ນລະໃຫ້ທີ່ພັກພິງເລີຍເນາະ. ພັກນຳເພິ່ນນີ້ລະ. ຢ້ານໄດ້ ຂ້ອຍນອນຜູ້ດຽວກາງຄືນແຄມໃກ້ວັດແບບນີ້. ນອນລະ ມັນລຶ້ງແບບວ່າ ນອນເຄີຍລຶ້ງມັນເດ້ ນອນເຄີຍລຶ້ງບ່ອນຢູ່ແລ້ວ ພໍຢູ່ ບໍ່ມີໄລຍະປານໃດດອກ ບໍ່ມີໄລຍະ. ແຕ່ວັດຢູ່ປ່າໄກເຕີບບໍ່ ວັດນີ້ຂຶ້ນໄປນີ້? ບໍ່ໄດ້ໄກປານໃດ ຄັນເຮົາ ປະມານ 200 ແມັດນີ້ເນາະ. ສ່ຳເຮົາລົງມາທາງນີ້ຄືກັນນັ້ນແຫຼະ. ໂອ້ ໄກເຕີບເດ້ຊະ. ໄກເຕີບ ເນາະ. ສ່ຳໄກເຕີບ ສ່ຳເຮົາລົງມາທາງນີ້ ທາງເພິ່ນເຮັດນະ. ສ່ຳກັນກໍລົງມາທາງນີ້. ຢູ່ວັດນັ້ນແຫຼະ ບໍ່ຈັກແນວເຮັດເນາະ ບໍ່ຈັກແນວຢູ່ ບໍ່ ບໍ່ຫາເອົາລູກເອົາເມຍອີກ ພໍ່ໃຫຍ່? ຫາກໍຍັງຄິດຍາກນະ. ເຖົ້າແລ້ວເນາະ. ເຖົ້າເຕີບແລ້ວ ຄັນວ່າ 30 ປາຍ 40 ຍັງໄຄຢູ່ເນາະ. 40 ນີ້ເນາະ. 40 ຍັງໄຄຢູ່. ນີ້ 50 ມັນຢາກຍາກແລ້ວເນາະ. ມັນຢາກນັ້ນນີ້ແຫຼະ 50. ອໍ ໂດຍ ຢູ່ໄປ. 50 60 ເລີຍ ໄປແຮງແລ້ວ ແລ້ວບັດນີ້ ຄັນຮອດ 60 ແລ້ວແຮງເບິດແລ້ວ. ໜາວແລ້ວເນາະ ກາງຄືນ ຄັນຍາມໜາວແຮງເນາະ. ບໍ່ ຂອງຜ້າຫົ່ມຜ້າຫຍັງກໍຫຼາຍຢູ່ ຄັນຍາມເຮົາຢາກຫົ່ມກໍລົງມາ. ໄປຢູ່ຊະ ມັນລົມຫາກຫິ້ວໆ ແບບນີ້ນະ ຜ້າບັດຜືນໜຶ່ງເນາະ ຜືນນ້ອຍເນາະ. ຜ້າບັດເພິ່ນ ຜ້າບັດເພິ່ນຂັງເນາະ. ອໍ ໂດຍ ຂ້ອຍກໍນຳມາເພື່ອຊິຖືກພຸ້ນ ຂ້ອຍກໍລົງມາທາງນັ້ນ. ແມ່ນບໍ່ແຫຼະ ແມ່ນແຫຼະ ເຮົາບໍ່ເຄີຍມານີ້ເນາະ. ແມ່ນ ບໍ່ເຄີຍມາ. ຂີ່ລົດຂີ່ແລັກມາ ຂີ່ລົດຂີ່ແລັກແມ່ນບໍ່ແຫຼະ. ມັນຢູ່ ຊິໄດ້ວ່າອັນນັ້ນ ແຕ່ງຢູ່ຄົວກິນເຈົ້າເນາະ ຢາກແລ້ວຂຶ້ນກິນຢູ່ວັດເລີຍ. ຂຶ້ນກິນຢູ່ວັດໂລດ ບໍ່ໄດ້ອັນນັ້ນດອກ. ໂດຍ ໂດຍ ໂດຍ. ຄົງບໍ່ໄດ້ເຮັດກິນ ລົງມານອນ ລົງມານອນຊື່ໆນີ້. ມາໃຊ້ຊີວິດນະເນາະ. ມານອນພັກຊື່ໆ. ນັ້ນແຫຼະ ລາວມານອນໃຊ້ຊີວິດນະ. ຄັນຊິຢູ່ວັດເລີຍ ຢູ່ໃນວັດ ເກງໃຈບ້ານເມືອງເພິ່ນເນາະ. ເກງໃຈນະ ມັນຍາກນຳຕົວນັ້ນ ເຮົາເຮັດບໍ່ຖືກ ເຂົາກໍເວົ້າໄດ້. ແມ່ນ. ຢາກເວົ້າແດ່ແຫຼະເນາະ ຄັນເຮົາຂີ້ຄ້ານແດ່ ສ່ຳຢູ່ນຳເຂົາເບິດບ້ານ. ໂດຍ ໂດຍ ໂດຍ. ຍາກ ຄັນເຮົາມີບ່ອນຢູ່ນະ ຕ່າງຫາກແດ່ຈັກໜ້ອຍກໍໄຄຢູ່. ກໍມີບ່ອນຢູ່ເປັນຂອງຕົວເອງເນາະ. ບ່ອນພໍໄດ້ເຊົ່າຂອງຕົວເອງຈັກໜ້ອຍກໍໄຄ. ຈັກເລັກຈັກໜ້ອຍແບບນັ້ນບໍ່? ແບບນັ້ນ ໄຄແດ່ຈັກໜ້ອຍ ວ່ານີ້ລົດບໍ່ມີບ່ອນນັ້ນ ມັນກໍຍາກ ຢູ່ແຕ່ໃນວັດໂລດ. ຖາມຕົງໆອີກຄັ້ງໜຶ່ງ ຍາດຕິພີ່ນ້ອງໃນບ້ານນີ້ມີຢູ່ບໍ່ນີ້? ມີ ມີແຕ່ພີ່ນ້ອງຫ່າງໆ ບໍ່ແມ່ນພີ່ນ້ອງອີ່ຫຼີ. ພີ່ນ້ອງຫ່າງໆ. ພີ່ນ້ອງຫ່າງໆຊີ້ນະ ພີ່ນ້ອງຫັ້ນ ຄັນຊິເວົ້າແລ້ວກໍບໍ່ມີດອກ. ໄດ້ເຊື້ອບໍ່ເຖິງກັນເນາະ. ໄດ້ເຊື້ອບໍ່ເຖິງກັນ. ຍາດຕິພີ່ນ້ອງແບບລູກປ້າລູກລຸງແບບນີ້ບໍ່ມີ? ບໍ່ ບໍ່ມີດອກ. ກໍເວົ້າຕົງໆຫັ້ນແຫຼະ. ບໍ່ມີອີ່ຫຼີ ບໍ່ໄດ້ຕົວະ ບໍ່ມີອີ່ຫຼີ. ໂຕຜູ້ດຽວເນາະ ຟັງເວົ້ານີ້. ໂດຍ. ລູກເຕົ້າກໍບໍ່ມີ. ລູກເຕົ້າກໍປະກັນຄືເວົ້າຫັ້ນແຫຼະ. ບໍ່ໄດ້ຕິດຕໍ່ກັນເລີຍ? ບໍ່. ກັບລູກກໍໄດ້? ບໍ່. ອໍ ຍັງບໍ່ທັນໄດ້ຖາມຫາຢູ່. ເຈົ້າກໍຄິດຮອດລາວຢູ່ບໍ່ ລູກຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຄິດຮອດຢູ່ບໍ່? ກໍຄິດຮອດຢູ່ແລ້ວ. ຄັນສົມມຸດວ່າລູກເບິ່ງຄລິບນີ້ຢູ່ ເຈົ້າຢາກບອກເພິ່ນວ່າແນວໃດນີ້? ເນາະ ກໍບໍ່ຈັກແນວເວົ້ານຳລູກຂອງມັນ ມັນກໍໄປເຮັດງານ ບໍ່ໄດ້ສູ່ມາຫຼາຍປີ. ປະມານຈັກປີລູກເຈົ້າ? ມັນ 20 ປາຍພຸ້ນລະ. ໄດ້ 20 ປາຍ 22 23 ປີ. ກວ່າແລ້ວ ຂ້ອຍວ່າຄັນເຈົ້າເມຍແລກເຈົ້າ ເພາະວ່າເຈົ້າ 50 ແລ້ວເດນີ້. ບໍ່ແລ້ວ ຂ້ອຍເອົາເມຍກໍຈົນອາຍຸອັນ 30 ປາຍເອົາເມຍ. ໂອ້ ຊິແມ່ນແລ້ວຊະ. ເອົາເມຍອາຍຸ 30 ປາຍ. ບໍ່ໄດ້ເອົາຕັ້ງແຕ່ໜຸ່ມແຕ່ນ້ອຍຄືເຂົາ. ບໍ່ໄດ້ເອົາຕັ້ງແຕ່ອາຍຸອັນ ບໍ່ 20 ເນາະ. ບໍ່. ຢາກບອກລູກກໍບໍ່ຈັກແນວບອກ ພີ່ນ້ອງເພິ່ນກໍໄດ້ ບໍ່ຈັກແນວເວົ້າ. ລູກນະຈັກຢູ່ແຂວງໃດເມືອງໃດ ຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້ເລີຍ. ບໍ່. ຄັນມັນເຫັນກໍ ມັນເລີຍວ່າຄິດຮອດ ຄັນມັນຢາກມາຢາມ ມັນຢາກມາກໍ ສົມມຸດ ເພາະມັນຮູ້ຢູ່ບ້ານຢູ່ພີ້ເດ້ ຂອງບ້ານແມ່ເຖົ້າມັນກໍຢູ່ໃນນີ້. ບໍ່ໄດ້ເຄີຍມາເບິ່ງຈັກເທື່ອເນາະ. ບໍ່ ໄປ 2-3 ປີ. ລູກນະ ບໍ່ໄດ້ເຄີຍຕິດຕໍ່ກັນ. ບໍ່ ບໍ່ໄດ້. ເປັນຕາຍຮ້າຍດີກໍບໍ່ຮູ້. ພໍ່ເຖົ້າແມ່ເຖົ້າມັນກໍຢູ່ໃກ້ໆບ້ານ. ພໍ່ເຖົ້າແມ່ເຖົ້າລູກອັນໃດ? ເຖົ້າແມ່ເຖົ້າລູກນະ. ເອົາ ເມຍເຈົ້າຄົນບ້ານນີ້ ເພິ່ນເວົ້ານີ້ເນາະ. ບ້ານທາງເຂົ້າມານີ້ເດ້ ບ່ອນເຮົາແປເຂົ້າມານີ້ ແປເຂົ້າມາເທິງ ແປເຂົ້າມາໃນນີ້ນະ. ຕົວບ້ານນ້ອຍອັນນັ້ນແຫຼະ ບ່ອນທາງເຮົາເຂົ້າມາ ບ້ານນ້ອຍ. ນີ້ລະຊີວິດຄົນເນາະ ພໍ່ລຸງເນາະ ພໍ່ລຸງຕູ້ວີ ພີ່ນ້ອງເອີຍ. ນີ້ລະ ຊີວິດຂອງເພິ່ນກໍໄດ້ຢູ່ຜູ້ດຽວ ໃຜກໍເລືອກເກີດບໍ່ໄດ້ ນ້ອງເອີຍ. ເລືອກເກີດບໍ່ໄດ້ ພວກນີ້. ຊິວ່າແນວໃດລະ ອາຍຸກໍ 50 ແລ້ວ ລາວກໍໄດ້ ຄັນມີຜູ້ຈ້າງເຈົ້າກໍໄປຢູ່ເນາະ. ໄປ ເຮັດວຽກເຂົາຈ້າງໄປ ພໍໄປໄດ້ຢູ່ ເຂົາບໍ່ໄດ້ວ່າເພາະນັ້ນດອກ ພໍເຮັດໄດ້ຢູ່ ເຮັດວຽກເຮັດນັ້ນນຳເຂົາ. ໂດຍ ຍາມຝົນຕົກກໍຈະຢູ່ນີ້. ຢູ່ນີ້ ລາງເທື່ອກໍຢູ່ ອັນຂອງຢູ່ໃນວັດເດ້ ຂອງອັນນີ້ກໍຂອງໜອງວັດ ໜອງວັດ ໜອງໃນວັດໃນຄູນີ້ ໜອງ ພໍດີເຂົ້າປ່າໜອງວັດເລີຍເນາະ. ເຂົ້າປ່າໜອງວັດ. ໜອງນີ້ກໍເພິ່ນມອບໃຫ້ຍາຄູເດ້ ມອບໃຫ້ວັດນະ ແມ່ນມອບໃຫ້ຍາຄູດອກ ມອບໃຫ້ວັດນັ້ນນີ້ ມອບໃຫ້ວັດ. ເອົາ ເລື່ອງລາວກໍຊິປະມານນີ້ແຫຼະພີ່ນ້ອງເອີຍ ຄລິບນີ້ກໍຊິບໍ່ຂໍຖ່າຍຍືດຍາວ ມັນກໍພໍຊິຮູ້ແລ້ວລະວ່າເປັນຈັ່ງໃດ ເລື່ອງລາວກໍໄດ້ ເພາະວ່າເພິ່ນກໍຍາດຕິພີ່ນ້ອງກໍບໍ່ມີໃນໝູ່ບ້ານ ລູກເມຍກໍຈາກໄປກໍບໍ່ໄດ້ຕິດຕໍ່ກັນເລີຍ ເລີຍມາອາໄສຢູ່ວັດເນາະ. ແມ່ນ. ໂອເຄ ຈັ່ງໃດກໍສູ້ຕໍ່ເດີພໍ່ລຸງເດີ. ຢູ່ໄວ້ຊີ້ລະ. ສະບາຍດີ. ສາທຸ. ໂດຍ ໂດຍ.